ເຮົາມາພັກຜ່ອນ ນີ້ກະເປັນເວລາ 12 ໂມງນະ. ເຮົາລັງໄຟກິນເຂົ້າກ່ອນນະ ຈັ່ງຊິຂຶ້ນໄປພົບຕົ້ນໝາກໄມ້ ຕົ້ນໝາກຜາງ ຕ້ອງເຫັນໄວ້. ນາຍພານເຮົາກຳລັງຊິເອົາລົງມາ ເພາະວ່ານາຍພານເຮົາຂຶ້ນຮອດໂຕແລ້ວພີ່ນ້ອງ. ໃນຕອນນີ້ເປັນເວລາ 5 ໂມງລະ ເຮົາຍ້າຍກັນ ໃຫ້ນັ່ງກົງໝາກຜາງແດ່ ນັ່ງຄອງແດ່ ຍ້າຍກັນເປັນຄ່ຳຈົນມືດ. ທາງນາຍພານເອງກະພົກນີ້ເບິດຄືນສິ້ນແຈ້ງ ເລີຍບໍ່ພໍ້ອີສັງ. ກຳລັງເຫັນອັນນີ້ ກະເດັນໂຕໜຶ່ງ ເດັກກະແຕກໂຕໜຶ່ງ ສອງຄົນອີກ ພົກນ້ຳຄຳ ເພາະວ່າເພິ່ນຈັດນົກ ເທິງກະເດັນ ເທິງນົກກະແຕນ. ຕອນນີ້ເຮົາລົງມາປິດພູ ເຮົາມາຮອດຖຽງນະ ນາຍພານຜູ້ລຸ້ນພີ່ເຮົາກໍມາຮອດຄືກັນ. ເຮົາບໍ່ໝານສັດໃຫຍ່ ເຮົາໝານແຕ່ກະຮອກ.